ผมได้เห็นข่าวว่าการศึกษาใน สปป ลาว แซงหน้าการศึกษาอยู่ในประเทศไทย อันนี้ผมงงจนหัวจะระเบิด ສະຫວັດດີ ແລະ ສະບາຍດີທາງພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທເນາະ. ມື້ນີ້ກໍມາພົບມາພໍ້ກັບບ່າວຍອດເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ຖືວ່າມື້ນີ້ບ່າວຍອດມີເລື່ອງລາວຈະມານຳສະເໜີໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມ ແລະ ຮັບຟັງກັນ ເປັນເລື່ອງລາວຂອງການຈັດອັນດັບພີ່ນ້ອງ ລະຫວ່າງທົ່ວປະເທດເນາະ ທີ່ຢູ່ໃນໂລກນີ້ ໃຜຢູ່ອັນດັບເທົ່າໃດ. ບ່າວຍອດກໍເບິ່ງມາຕະຫຼອດ ເບິ່ງມາຕະຫຼອດເນາະ ແລະ ກໍມາສຸດທ້າຍສຸດເນາະ ໃນອາຊຽນຂອງເຮົາ ອັນດັບໜຶ່ງເນາະ ອັນດັບໜຶ່ງພີ່ນ້ອງ ອັນດັບໜຶ່ງກໍຄົງເປັນສິງກະໂປເນາະ ອັນດັບສອງບຣູໄນ ອັນດັບສາມຫວຽດນາມ ອັນດັບສີ່ອິນໂດເນເຊຍ ອັນດັບຫ້າຟີລິບປິນ ອັນດັບຫົກມາເລເຊຍ ອັນດັບເຈັດລາວ ອັນດັບແປດໄທ ອັນດັບເກົ້າມຽນມາ ອັນດັບ 10 ກຳປູເຈຍເນາະ. ເຊິ່ງວ່າເຮົາຈະເຫັນມັນຂໍ້ແຕກຕ່າງເນາະ ຄືທີ່ວ່າ ຄືຈັ່ງບ່າວຍອດສົງໄສ ຄືລາວກັບໄທ ເຊິ່ງວ່າເຮົາບໍ່ໄດ້ແບບວ່າມີຂໍ້ຂັດແຍ່ງເນາະ ດີທີ່ແບບວ່າ ຄືລາວພັດທະນາ ຄືບ່າວຍອດກໍເປັນຄົນລາວ ແຕ່ວ່າຄືຍັງສົງໄສວ່າ ມັນເປັນໄດ້ແນວໃດເນາະ ການຈັດອັນດັບແບບໃດຄືແບບນີ້ເນາະ. ເຮົາຮູ້ຢູ່ແລ້ວວ່າປະເທດໄທນີ້ລ້ຳໜ້າ ລ້ຳສະໄໝກວ່າລາວນີ້ມາກໆເນາະ ກວ່າບ້ານເກີດຂອງບ່າວຍອດນີ້ມາກໆ ບ່າວຍອດຍອມຮັບນະ ບ່າວຍອດຍອມຮັບ. ແລະ ຖ້າຫາກວ່າມັນເປັນເລື່ອງຈິງເນາະ ຫຼືວ່າບ່າວຍອດບໍ່ໄດ້ຢູ່ນີ້ເນາະ ບ່າວຍອດກໍເຂົ້າໃຈວ່າລາວນີ້ພັດທະນາກວ່າໄທເນາະ ບ່າວຍອດເຂົ້າໃຈ ຖ້າຫາກວ່າບ່າວຍອດຢູ່ແຕ່ລາວເນາະ ບໍ່ໄດ້ໄປໄທ. ອັນນີ້ບ່າວຍອດຢູ່ທັງໄທ ຢູ່ທັງລາວ ຄືປັດຈຸບັນນີ້ກໍຢູ່ລາວ ຢູ່ບ້ານເກີດ ແລະ ກໍຈະໄປມອບເຄື່ອງໃຫ້ໂຮງຮຽນໃນ ສປປ ລາວ ທີ່ເຫັນຄວາມທຸກຍາກ ຄວາມລຳບາກເນາະ. ແລະ ເປັນຫຍັງຄືແບບວ່າເຮົາມາເບິ່ງໃນການຈັດອັນດັບນີ້ ຄືຈັ່ງແຊງໜ້າປະເທດໄທເນາະ ແລະ ກໍຫຼາຍໆປະເທດທີ່ແຊງໜ້າປະເທດໄທ. ອັນນີ້ການຈັດອັນດັບບໍ່ຮູ້ວ່າຜິດ ຫຼືວ່າເພິ່ນຈຳທຸງຊາດຜິດເນາະ ທຸງຊາດຄ້າຍໆກັນ ແຕ່ບ່າວຍອດກໍບໍ່ຮູ້ບໍ່ແນ່ໃຈເນາະວ່າມັນຖືກບໍ່ທີ່ເພິ່ນຈັດອັນດັບເນາະ ເພາະວ່າກໍເປັນແບບວ່າເວັບຊື່ດັງລະທີ່ຈັດໃນທຸກໆປີເນາະ ທີ່ແບບວ່າເຫັນໄດ້ຕະຫຼອດນະ ແຕ່ວ່າກໍບໍ່ເຄີຍມີປາກົດການວ່າລາວຈະແຊງໄທ ກໍບໍ່ຮູ້ວ່າເພິ່ນເອົາກົດໂຕໃດ ຫຼືວ່າຢ່າງໃດມາຕັດສິນວ່າລາວແຊງໜ້າປະເທດໄທເນາະ. ອັນນີ້ບ່າວຍອດກໍຍັງງົງເນາະ ຍັງງົງຢູ່ວ່າໃນການທີ່ເຮົາເຫັນເນາະ ເຮົາເຫັນຄືຈັ່ງບ່າວຍອດເອງເນາະ ກໍໄດ້ເຫັນຢູ່ໃນຂ່າວເນາະ ຢ່າງທີ່ບ່າວຍອດເອົາຂຶ້ນນີ້ກໍຄືເປັນຂ່າວສົດເນາະ ຈາກທາງ ສປປ ລາວ ທີ່ໄດ້ແບບວ່າອອກມາໂພສເນາະ ບອກວ່າລາວຕິດອັນດັບທີ 107 ຂອງໂລກເນາະ 102 ຂອງໂລກເນາະ ຂໍໂທດຂໍອະໄພ 102 ຂອງໂລກ ແຕ່ໄທຕິດອັນດັບ 107 ຂອງໂລກເນາະ ແບບວ່າຍັງຫ່າງຈາກລາວນີ້ຫຼາຍຄະແນນຢູ່ ເພິ່ນວ່າເນາະ ແຕ່ຕິດອັນດັບແປດເນາະ ຂອງອາຊຽນ ແຕ່ລາວຕິດອັນດັບເຈັດ ພີ່ນ້ອງ. ເຊິ່ງວ່າມັນກໍເປັນອີກໃນກໍລະນີໜຶ່ງທີ່ແບບວ່າເຮົາເຫັນເນາະ ອັນນີ້ກໍຖາມວ່າເຫັນຕ່າງບໍ່ ມັນບໍ່ຮູ້ຫັ້ນນະ ຄືບ່າວຍອດກໍຍັງງົງແບບວ່າ ລັກສະນະນີ້ໃຜເປັນຜູ້ຈັດເນາະ ຫຼາຍຄົນກໍວ່າໃຜເປັນຜູ້ຈັດ ກໍຄືຕ່າງປະເທດເນາະເປັນຄົນຈັດ ແຕ່ວ່າເຮົາແຄ່ສົງໄສເນາະວ່າ ມັນແມ່ນແທ້ບໍ່ໃນກໍລະນີແບບນີ້ເນາະ ຄືບ່າວຍອດກໍບໍ່ຢາກເຊື່ອເນາະ ບໍ່ຢາກເຊື່ອປານໃດວ່າໄທຈະລ້າຫຼັງກວ່າລາວ. ຈາກທີ່ບ່າວຍອດໄດ້ເຫັນນະ ຄືປະເທດໄທນີ້ ບໍ່ວ່າຈະເປັນທາງດ້ານການສຶກສາເນາະ ທາງດ້ານເຕັກໂນໂລຢີເນາະ ຫຼືວ່າຕຶກສູງ ລົດລາງ ກະມັນລ້ຳສະໄໝມາກໆ ຢ່າງ ຄືຢ່າງເຮົາເຫັນເນາະ ການສຶກສາ ຄືຢູ່ທາງຝັ່ງໄທ ກະຈະມີອາຫານທ່ຽງເນາະ ມີນົມໂຮງຮຽນເນາະ ແລະກະຊິມີສະຫວັດດີການຫຼາຍຢ່າງມາກໆເນາະ ຢ່າງເກີດອຸບັດຕິເຫດໃນໂຮງຮຽນກະມີປະກັນເນາະ ທຳທຸກຢ່າງໃຫ້ເປັນແບບວ່າມີລະບົບມີລະບຽບເນາະ ແລະສິ່ງທີ່ບ່າວຍອດຈະອອກມາເວົ້າໃນມື້ນີ້ຄືແບບວ່າມັນຕົກໃຈເນາະ ແລ້ວກະ ບໍ່ຄິດວ່າລາວເນາະ ຈະພັດທະນາແຊງໄທເນາະ. ບ່າວຍອດກໍບໍ່ຄິດ ບ່າວຍອດກໍບໍ່ໄດ້ຄິດມາຕະຫຼອດວ່າແບບນີ້ ແຕ່ວ່າພໍມີຂ່າວແບບນີ້ອອກມາເນາະ ກໍຖາມວ່າ ຖ້າຫາກວ່າເປັນຄືຈັ່ງເພິ່ນເວົ້າດີໃຈບໍ່ ມັນກໍດີໃຈນະ ແຕ່ຖ້າຫາກວ່າໃນມຸມມອງເຮົາອີກມຸມມອງໜຶ່ງນະ ມັນກໍແບບວ່າຍັງງົງເນາະ ຍັງງົງວ່າເປັນໄປໄດ້ຈິງບໍ່ເນາະ ທັງທີ່ຄືທາງຜູ້ໃຫຍ່ຝັ່ງໄທເນາະ ເພິ່ນກະເອົາຊຸດມາບໍລິຈາກໃຫ້ເດັກນ້ອຍລາວເນາະ ນຳອາຫານການກິນມາໃຫ້ເດັກນ້ອຍລາວເນາະ ເພາະວ່າເພິ່ນເຫັນໃນຂໍ້ແຕກຕ່າງ ຄົນໄທເອງເພິ່ນກະເຫັນ ແຕ່ວ່າຄືຈັ່ງໃນການທີ່ຈັດອັນດັບເນາະ ອັນນີ້ບ່າວຍອດກໍບໍ່ໄດ້ແມ່ນວ່າຊິສ້າງຂໍ້ຂັດແຍ່ງວ່າ ລາວນີ້ຈັດອັນດັບເອງເນາະ ກໍບໍ່ແມ່ນເນາະ ລາວກໍບໍ່ໄດ້ຈັດເອງ ແຕ່ວ່າເພິ່ນພຽງແຕ່ວ່າພູມໃຈວ່າ ເພິ່ນກໍຍັງຕິດອັນດັບອັນນີ້ນີ້ຂອງໂລກເນາະ ຄືຄົນທີ່ອອກມາລົງຂ່າວເນາະ ກໍເປັນຄົນລາວແມ່ນບໍ່ເນາະ ກໍເພິ່ນກໍພູມໃຈເນາະ ເພິ່ນກໍພູມໃຈ ອັນນັ້ນກໍບໍ່ແມ່ນເລື່ອງແປກ ແຕ່ຄືບ່າວຍອດແປກໃນການຈັດອັນດັບເນາະ ການຈັດອັນດັບຄືບ່າວຍອດວ່າລະ ຍັງງົງເນາະ ຄືການຢູ່ການກິນ ຫຼືວ່າການອຳນວຍຄວາມສະດວກຕ່າງໆ ທຶນການສຶກສາຕ່າງໆ ຫຼືວ່າແບບວ່ານະໂຍບາຍຕ່າງໆເນາະ ມັນບໍ່ມີທາງໄດ້ເລີຍທີ່ລາວເຮົາຈະໄປແຊງໄທເນາະ ແລະໄທກໍຕົກອັນດັບມາກໆ ຖ້າເວົ້າເນາະ ຕົກອັນດັບມາກໆ ອັນນີ້ບໍ່ຮູ້ວ່າຖືກຫຼືຜິດເນາະ ບ່າວຍອດກໍບໍ່ໄດ້ຮູ້ເນາະ ຖ້າຫາກວ່າຜູ້ໃດຄືມີການສຶກສາ ຫຼືວ່າມີຄວາມຮູ້ນະຕົງນີ້ກໍຄອມເມັນເນາະ ຄອມເມັນມາຫາບ່າວຍອດເບິ່ງເນາະ ຄອມເມັນເຂົ້າມາພູດຄຸຍກັນເບິ່ງວ່າ ໃນທີ່ເພິ່ນຈັດອັນດັບນີ້ ມັນແມ່ນຈິງບໍ່ເນາະ ລາວແຊງໜ້າໄທຈິງບໍ່ ເລື່ອງດ້ານການສຶກສາເນາະ ອັນນີ້ກໍເຂົ້າມາພູດຄຸຍກັນເບິ່ງ ນີ້ກໍເປັນອີກໜຶ່ງເຫດຜົນທີ່ບ່າວຍອດຍັງງົງຢູ່ວ່າ ຮະ ແບບນີ້ໃຊ່ເຫລອເນາະ ຫຼືວ່າແບບນີ້ມັນຈິງໄໝ ອັນນີ້ແຫຼະບ່າວຍອດກໍຍັງງົງ ຫຼາຍໆຄົນກໍຍັງສົງໄສວ່າໃນກໍລະນີນີ້ເປັນແບບໃດເນາະ ໃນກໍລະນີນີ້ເປັນແບບໃດ ອັນນີ້ກໍບ່າວຍອດກໍຍັງບໍ່ເຂົ້າໃຈເນາະ ແຕ່ວ່າຖ້າຫາກວ່າຄືຜິດ ເພິ່ນກໍຈະອອກມາແກ້ແຫຼະ ບໍ່ຮູ້ວ່າແກ້ຫຼືບໍ່ ແຕ່ວ່າໃນຄວາມຄິດຂອງບ່າວຍອດກໍຄືຍັງຄົງເປັນປະເທດໄທທີ່ຍັງແຊງໜ້າລາວຢູ່ເນາະ ອັນນີ້ເວົ້າຈາກໃຈ ແລ້ວກໍພູດໄດ້ເຕັມປາກເນາະ ສຳລັບຜູ້ໃດເຂົ້າມາເບິ່ງຄລິບບ່າວຍອດເນາະ ພີ່ນ້ອງເນາະ ກໍຢ່າລືມຝາກກົດແຊ ກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຍອດແຮງງານລາວ Channel ເດີເນາະ ພີ່ນ້ອງເນາະ ສຳລັບມື້ນີ້ ສຳລັບຄລິບນີ້ ຊິຂໍກ່າວຄຳວ່າ ສຳບາຍດີເບິດສູ່ຜູ້ສູ່ຄົນເນາະ ຂໍໃຫ້ຢູ່ດີມີແຮງ ໂຊກໝານ ລ່ຳລວຍ.